ເຈົ້າຊິເອົາເມືອໃຫ້ພໍ່ເຈົ້າໃສ່ກໍໄດ້ເດີ. ໂດຍ. ເນາະ ຊິເປັນແຂນຍາວບາດນີ້ພີ່ນ້ອງເອີຍ ບ່າວຈັນເອົາໃຫ້ເດີ. ເບິ່ງກ່ອນ ເອົາ ລອງເບິ່ງຢູ່ລູກຫຼາ ເອົາ ເນາະ ປຶບ ນີ້ເນາະ ໄຊ M ພີ່ນ້ອງເດີ ຕົວນີ້ເດີ. ໂດຍ. ຕົວນີ້ຈະເອົາໃຫຍ່ໜ້ອຍໜຶ່ງ ເພື່ອອັນນ້ອງເພິ່ນຈັ່ງໃຫ້ພໍ່ເນາະ. ໂດຍ. ເອົາລູກຫຼາ ເອົາ ເຮີ້ຍ ເດ້ໆໆ ນ້ອງໄມ້ລັດພຸ້ນ ລັດຂ້າງກັນ ເຮີ້ຍ ເດ້ໆໆ ເອົາແມ່ລູກ ເອົາແມ່ ເອົາແມ່ ເຮີ້ຍ ເບິ່ງ. ລົດມາແຕ່ພີ້ເນາະ ພີ່ນ້ອງເນາະ ແລ່ນຕືດມາ ບໍ່ໄດ້ຄຸຍກັບອັນທາງເຈົ້າຂອງເພິ່ນທາງນີ້ ພີ່ນ້ອງເອີຍ ຊິເອົາອອກໄດ້ຢູ່ບໍ່ອັນນີ້ເນາະ ຄັນອອກໄດ້ກະຊິໄດ້ຕຳ ໃຫ້ລົດເພິ່ນຕຳເລີຍ ພີ່ນ້ອງເອີຍ. ສ່ວນຕົ້ນງິ້ວຕົ້ນເງົານຳມື້ນີ້ກະມີແຕ່ຊິໃຫ້ເພິ່ນສຸລົງພຸ້ນອີກເນາະ ສຸລົງໝ່ອງອ່າງພຸ້ນ ພີ່ນ້ອງເອີຍ. ແລ້ວກະນີ້ແຫຼະເນາະ ຊິເຂົ້າມຸງນີ້ແຫຼະ ເຮືອນມຸງລາວນີ້ ພີ່ນ້ອງເອີຍ ທາງເພິ່ນນີ້ ເຂົ້າມຸງນີ້ເນາະ ຕຳມຸງຕໍກ້ວຍນີ້ ແຕ່ວ່າຄືມີເຄືອໝາກອັນອຶໝາກອະລາວແດ່ ພີ່ນ້ອງເອີຍເນາະ ເພິ່ນຊິບໍ່ວ່າບໍ່ ຫຼືວ່າຈັ່ງໃດເນາະ ອາດຊິໄດ້ເສຍສະຫຼະຕົ້ນກ້ວຍຕົງນີ້ ພີ່ນ້ອງເອີຍ ແລ້ວກໍຕຳເຂົ້າມຸງນ້ອງເພິ່ນພັນປຸປົວຢູ່ຕອນນີ້ເນາະ. ອໍ ຕົ້ນຕະບອງເພັດຊ້ຳອັນນີ້ ພີ່ນ້ອງເອີຍເນາະ ໜາມ ໂອ້ ເຈັບແທ້ເດ້ ພີ່ນ້ອງເອີຍເນາະ. ໄປເບິ່ງພັງນັ້ນນຳກັນ ພີ່ນ້ອງເອີຍເນາະ. ນ້ອງເພິ່ນບໍ່ເຮັດນະ? ແມ່ນລະ ເຂົ້າຮູນັ້ນໄດ້ບໍ່? ອໍ ເຊັມບໍ່ໄດ້ເດ້ນີ້. ອ້າຍ ເບິ່ງຫັ້ນ ພີ່ນ້ອງເອີຍ ໂອ້ຍ ບໍ່ກ້າເຂົ້າແລ້ວຂ້ອຍ ຢ້ານເດ້ຂ້ອຍເນາະ. ນີ້ຮູຕົວນັ້ນໄດ້ຢູ່. ໂອ້ຍ ທາງເຂົ້າເພິ່ນເດ້ ທີ່ບໍ່? ແມ່ນລະ. ໂອ້ຍ ພີ່ນ້ອງເອີຍເນາະ ມີແຕ່ອັນນີ້ ອັນນີ້ ເບິ່ງຫັ້ນ ເບິ່ງກັນເດີ. ປຶບ ລອດມາທາງນີ້ເບິ່ງກ່ອນຈັກເທື່ອ ພີ່ນ້ອງເອີຍ. ອໍ ມີແຕ່ຂຸມເຄມີ. ກໍບຸກກັນຄືເກົ່າຢູ່ ນ້ອງເພິ່ນກໍໄດ້ ພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ຄືເກົ່າມື້ນີ້ ພີ່ນ້ອງເອີຍເນາະ ມາຫາທາງນ້ອງເພິ່ນ. ອໍ ໂຕ ແບກ ປຶບ ມັນໜັກກໍບໍ່ເຮັດເດ້ລູກຫຼ້າ ມັນໜັກ ເອົາໄວ້ໃຫ້ລົດເພິ່ນດັນເອົາ. ເອົາຖືກໂຕນ້ອຍໆແນວໆມັນກ່ອນ. ເອົາມາພີ້ເບິ່ງກ່ອນ ຢູ່ໄມ້ອັນຜ້າເຈົ້າເນາະ. ໂອ້ ແພັກຄູ່ ພີ່ນ້ອງເອີຍ ມື້ນີ້ເນາະ ເສື້ອເພິ່ນກະຫວັງໄດ້ພັນມືກັນໄດ໋ ຫວັງໄດ້. ເບິ່ງ ຫຍັບໃຫ້ນ້ອງເຈົ້າຫຍັບກ່ອນ ໝໍນ້ອຍເພິ່ນນະ. ອອກທາງອື່ນກ່ອນລູກຫຼ້າ ໄປເນາະ. ໂທ້ ໂອ້ ໂອ້ ໂອ້ຍເນາະ 2 ບາດນ້ອງເພິ່ນເຮັດ ພີ່ນ້ອງເອີຍ. ມາພີ້ ມາພີ້ກ່ອນນ້ອງໄມ້ ພໍກ່ອນ ພໍກ່ອນລູກຫຼ້າ ພໍແລ້ວ ພໍແລ້ວ. ເບິ່ງ ເບິ່ງ ເບິ່ງຫັ້ນ ໂອ້ຍ ມຸດນະ ເບິ່ງຫັ້ນ ເບິ່ງຜ້າເຈົ້າຫັ້ນ ເບິ່ງເນາະ. ສະບາຍດີເນາະ. ສະບາຍດີ. ຂອບຄຸນລະບ່າວ. ໂດຍ ສະບາຍດີ ພີ່ນ້ອງເອີຍເນາະ. ມື້ນີ້ກະທາງບ່າວຈັນຊິມາພາມາເບິ່ງຈຸດອັນນີ້ກ່ອນນ້ອງເອີຍເນາະ. ໂດຍ. ຈຸດຊິເຮັດທາງເຂົ້າໃຫ້ເຈົ້ານີ້ແຫຼະ ໜ້າຊິເປັນມຸງນີ້ແຫຼະ ພີ່ນ້ອງເອີຍ ນີ້ເນາະ. ມາເບິ່ງກ່ອນເດີ. ຕ້ອງໄດ້ໃຫ້ລົດເພິ່ນດັນເຂົ້າມາແຕ່ທາງນີ້. ລູກຫຼ້າ ອັນພໍ່ເຈົ້າວ່າຈັ່ງໃດລົດ? ໂທຍັງບໍ່ຕິດ ມື້ອື່ນ. ອໍ ມື້ອື່ນພຸ້ນ. ໂດຍ. ເພິ່ນຍັງບໍ່ວ່າງມື້ນີ້ເນາະ. ໂດຍ. ມື້ອື່ນລົດຊິມາ ຂ້ອຍຊິເຂົ້າໄປເບິ່ງຢູ່ທາງນີ້. ມີແຕ່ໃຫ້ຊຸມເຈົ້າພາເພິ່ນມາເບິ່ງທີ່ເດີ ມື້ອື່ນເດີ. ໂດຍ. ແລ້ວໃຫ້ເພິ່ນເວົ້າວ່າເບິດເທົ່າໃດເທົ່າໃດ ແລ້ວຈັ່ງພວກລາວບ່າວຊິມາຫຼຸດໃຫ້ກ່ອນຊິກັບບ້ານ ພີ່ນ້ອງເອີຍ. ຖ້າວ່າຍັງຫາບໍ່ໄດ້ມື້ອື່ນນີ້ ແມ່ນມາຮອບໜ້າພຸ້ນແຫຼະ. ໂດຍ. ເດີ. ອັນນີ້ຊຸມເຈົ້າເອີ້ນຕົ້ນຫຍັງລູກອັນນີ້? ເຮົາບໍ່ຮູ້. ບໍ່ເຄີຍເອີ້ນຈັກເທື່ອບໍ່? ໂດຍ ເຮົາບໍ່ເຄີຍເຫັນນີ້. ເບິ່ງເດີພີ່ນ້ອງເດີ. ຖ້າແລະເປຍ ເດີລູກຫຼານເດີ ຫຍັບເດີ ມັນລົ້ມລົງເດີ. ມັນລົ້ມໃສ່ກັນເດ້. ລະວັງເດີ ລະວັງ. ຫຍັບແມ່ ຫຍັບແມ່ຊຸມເຈົ້ານະ. ມາພີ້ ພີ້ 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 ມາພີ້. ເກັບເລີຍເດີ. ອາຍຸ ຮຶບ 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 ຕົ້ນຕະບອງເພັດເນາະ ນີ້ແຫຼະ ຊິພັນແຖວນີ້ ແຖວນີ້ແຫຼະພີ່ນ້ອງເອີຍ ຊິເຮັດທາງເຂົ້າໃຫ້ນ້ອງເພິ່ນນີ້ ກໍຊິຢູ່ໝ່ອງນີ້ແຫຼະ ນີ້ເນາະ ກໍ ບໍ່ຟ້າວຖາງກໍຢ່າລູກເອີຍ ມັນຢ້ານມັນຖືກ ໄວ້ໃຫ້ລົດເພິ່ນມາດັນເອົາເນາະ ມັນອັນຕະລາຍໂຕນີ້ ຢ້ານພີ່ນ້ອງເອີຍ ເພາະວ່າມັນເປັນໜາມເດ້ ມັນຕົກລົງໃສ່ນີ້ ໂອ້ ເຈັບເດ້ນີ້ພີ່ນ້ອງເອີຍ ເຫັນບໍ່? ມັນຊິເປັນໝາກເດ້ ຕົ້ນໂຕນີ້ເນາະ ມັນຊິມີໝາກແດງໆ ແລ້ວກໍກິນກໍໄດ້ ໄດ້ເຫັນເພິ່ນກິນເນາະ ແຕ່ເກົ່າ ມັນສາຍພັນກິນໄດ້ກໍໄດ້ເນາະ. ແມ່ນ ສາຍພັນນີ້ໜ້າຊິບໍ່ມີໝາກ. ນີ້ແຫຼະ ຊິເອົາເພິ່ນເຂົ້າແຖວນີ້ແຫຼະພີ່ນ້ອງເອີຍເນາະ. ໄປຊະລູກຫຼ້າ ໄປ ໄປທາງພຸ້ນກ່ອນ ເລາະເບິ່ງທາງຮົ້ວສວນເຈົ້າທາງນັ້ນກ່ອນພີ່ນ້ອງເອີຍເນາະ. ໂດຍ. ພີ້ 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 ຍ່າງພີ້ ມັນມຸດຫຼາຍເນາະ ມຸດຫຼາຍ ມຸດຫຼາຍ. ນະ ຄືໄດ້ປ່ອຍ. ເພິ່ນຢາກໄດ້ຫຍັງ? ນັ້ນບໍ່? ໄປ ມາພີ້ເດີ. ໂອ້ ມັນຍັງຮົກຢູ່ພີ່ນ້ອງເອີຍເນາະ. ໂດຍ. ຍັງຮົກຍັງເຮື້ອຫຼາຍ. ອຶບ ມາພີ້ນ້ອງໄມ້. ລະວັງຢຽບໜາມນີ້ເດີ. ໂດຍ. ເຈັບເດ້ນີ້ພີ່ນ້ອງເອີຍເນາະ. ເອົາ ອັນນີ້ ອັນຊຸມເຈົ້າປະໄວ້ນີ້ກ່ອນ ຜ້າເພິ່ນນະ ດຽວຈັ່ງຄືນເພິ່ນ. ພາກັນຍ່າງເລາະເບິ່ງອີກກ່ອນ. ທີ່ທາງກໍໄດ້ພີ່ນ້ອງເອີຍເນາະ. ຜູ້ນ້ອງ ບ່າວເຜິ້ງ ໄປຍ່າງກ່ອນເຈົ້າທາງໃດເນາະ. ຄືໄດ້ຍິນສຽງຈີດຈາດກີ້ນີ້ພີ່ນ້ອງເອີຍເນາະ. ບໍ່ແມ່ນສຽງໜູບໍ່ລູກ? ຮະ? ບໍ່ແມ່ນບໍ່? ສຽງຫຍັງນະເນາະ? ອໍ ໂທ້ ພີ່ນ້ອງ ນີ້ແຫຼະໂພນໃຫຍ່ເນາະ ໄຖລົງໄປພຸ້ນແຫຼະ ນີ້ແຫຼະພີ່ນ້ອງ. ຢ່າງແລກນີ້ກໍຕ້ອງໃຫ້ເພິ່ນຄຸຍແບບນີ້ກ່ອນເນາະ. ໂດຍ. ໃຫ້ເພິ່ນດັນໂຕມັນເປັນຂີ້ເຫຍື້ອຂີ້ຫຍ້ານີ້ກ່ອນ. ໂດຍ. ດັນແລ້ວຊຸລົງໄປເປັນກອງໄວ້ພຸ້ນກ່ອນ ແລ້ວຈັ່ງເອົາຂີ້ດິນລົງບາດນີ້ ມັນຈັ່ງບໍ່ຖົມກັນ ແລ້ວມັນຈັ່ງບໍ່ ດິນມັນຈັ່ງບໍ່ຍຸບເນາະ. ໂດຍ. ໂທ້ ພີ່ນ້ອງເອີຍ ໂອ້ ທາງນັ້ນກໍນັ່ງເຈົ້າຫາສັນຍານຢູ່ເນາະ ສັນຍານຍາກຢູ່ນີ້. ເຮັດໄດ້ຊະລູກ ມັນບໍ່ມີສັນຍານແບບນີ້ ຊິເຮັດໄດ້ຊຸມເຈົ້າ ເພື່ອອະນາຄົດເນາະ. ໂດຍ. ເພື່ອອະນາຄົດ ອັນຊຸມເຈົ້າມີໂທລະສັບຊິເນາະ ຊິເຮັດໄດ້ ມັນຊິໃຊ້ໄດ້ບາດນີ້ ມັນບໍ່ມີສັນຍານ. ບໍ່ມີສັນຍານກໍດິນເຮືອນ. ຮະ? ເຮືອນນ້ອງນຳນີ້. ກໍຕ້ອງຂຶ້ນໄປດິນຢູ່ພຸ້ນເອົາ. ໂດຍ. ໂອ້ ພີ່ນ້ອງເອີຍ. ແຕ່ວ່າແມ່ກໍ ເນາະ ດຽວ ມີເຮືອນຢູ່ກໍໄດ້ແລ້ວ ເນາະ ເອົາເຮືອນເອົາໝ່ອງພັກໝ່ອງເຊົາກ່ອນເນາະລູກເນາະ. ໂດຍ. ສ່ວນໂທລະສັບຈັ່ງໃດກະ ເພື່ອອະນາຄົດຂອງນ້ອງເພິ່ນອາດຈະຫາເງິນຫາຄຳຊື້ເອງກໍໄດ້ ຕອນນັ້ນພີ່ນ້ອງເອີຍເນາະ. ໂດຍ. ບັດໃຫຍ່ບັດໂຕມາຫາວຽກເຮັດງານທຳໄດ້ພີ່ນ້ອງເອີຍເນາະ. ມີເຮືອນຢູ່ ມີດິນຢູ່ກໍດີໃຈແລ້ວ. ແມ່ນແຫຼະພີ່ນ້ອງເອີຍເນາະ ດີອົກດີໃຈນຳ ວ່າຈັ່ງກໍໄດ້. ມີເວລາອີກແຄ່ມື້ນີ້ກັບມື້ອື່ນພີ່ນ້ອງເອີຍ ທາງພວກເຮົາກະຄິດວ່າຢາກເດີນທາງແຕ່ວຽງແຕ່ເວັນແດ່ມື້ອື່ນ. ຊຸມເຈົ້າວ່າຊິມີຫຍັງຝາກລາວບ່າວມື້ອື່ນນີ້? ໄປຫາໜໍ່ໄມ້ ໝາກເຜັດນຳ. ໂດຍ. ໂດຍ. ບໍ່ມີເລີຍໝາກເຂືອ ຮອດນ້ຳຖ້ວມ ເນາະ. ໂດຍ. ເອີຍ ພີ່ນ້ອງເອີຍເນາະ ຄຳມັນຍາກ ຄຳເຈົ້າເມື່ອຍກໍບໍ່ໄປກໍຢ່າເດີລູກເດີ. ບໍ່ເປັນຫຍັງດອກ ໃຫ້ລາວບ່າວເມືອ ໃຫ້ກິນມ່ວນຊື່ໆ. ຢ້ານວ່າ ຢ້ານເຈົ້າອັນຍັງເຮັດວຽກຢ່າງອື່ນກໍມັນຍາກກໍຢ່າເນາະ. ບໍ່ເປັນຫຍັງ ລາວວ່າບໍ່ເປັນຫຍັງດອກພີ່ນ້ອງເອີຍເນາະ ມີພໍໄດ້ຢູ່ດອກ ໜໍ່ໄມ້ກໍຫາໄດ້ຢູ່ບ້ານເຮົາກໍ ແຕ່ວ່າຊ່ວງນີ້ແມ່ນ້ອງເຊີເພິ່ນຫາຍັງບໍ່ຄ່ອຍໄດ້ພີ່ນ້ອງເອີຍ ເພາະວ່າເຮັດນາເນາະ ດຳເຂົ້າດຳນ້ຳວ່າຊັ້ນຊະພີ່ນ້ອງເອີຍ. ໄປຊະ ຍ່າງເລາະເບິ່ງອີກຈັກໜ້ອຍກ່ອນພີ່ນ້ອງເອີຍ. ກ່ອນເດີ. ຍັງບໍ່ເພິ່ງຄືຕິ່ງນຸຍໆໆໆ ແມ່ນໜູບໍ່? ໃສ ເດ້ໆໆ ນ້ອງໄມ້ລັດພຸ້ນ ລັດຂ້າງອ່ະ. ເຮີ້ຍ ເດ້ໆໆໆ. ເອົາແມ່ ແມ່ ເອົາແມ່ລູກ ເອົາແມ່ ເອົາແມ່ ເຮີ້ຍ ເບິ່ງ ໂອ້ຍ ເພິ່ນວ່າໜູ ເພິ່ນວ່າໜູເມື່ອກີ້ນີ້ ໂອ້ ນີ້ມັນມາໄລ່ໜູ ຄິດວ່າໜູ ໂອ້ຍ ລຸງມາເບິດອັນນັ້ນ ຄິດວ່າໜູເນາະ. ຫຍັງອັນນີ້ຄືຫໍ່ຕອງກ້ວຍໄວ້ຂ້າງໃນແທ້ ມຸກໄວ້ແລ້ວ. ໂອ້ຍ ນີ້ພີ່ນ້ອງເອີຍ ເປັນເສື້ອ ເປັນເສື້ອເດີເນາະ. ໂອ້ຍ ມັນຄືມາຢູ່ນີ້ເນາະບາດນີ້. ຕາຍຄັກ ເສື້ອບ່າວຈັນເອງອັນນີ້ພີ່ນ້ອງເອີຍ. ອ້າຍ ບໍ່ບຸນລາວກໍແລ່ນມາແຕ່ພຸ້ນພີ່ນ້ອງເອີຍ. ໂອ້ ໜູເນາະ ຢ້ານບໍ່ທັນ ຄິດວ່າໜູ. ໂອ້ ຫົວຕີນຂ້ອຍຈົນໄປເມື່ອກີ້ນີ້. ອ້າຍ ພີ່ນ້ອງເອີຍ ເຈົ້າວ່າໜູອີ່ຫຼີບໍ່ກີ້ນີ້? ໂດຍ ວ່າໜູອີ່ຫຼີ. ບໍ່ ຂ້ອຍໄດ້ຍິນສຽງເອກ ເອກ ເອກ ກີ້ນີ້ເນາະ ຢູ່ຫັ້ນເນາະ. ຄິດວ່າໜູເດ້ ຂ້ອຍກໍມຸດລຸບໆໆມາກີ້ນີ້ ໃສ່ເພິ່ນໂລດກີ້ນີ້. ອ້າ ໄມ້ແທງຄໍເພິ່ນເລີຍກີ້ນີ້ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ກະເຮັດຫຍອກນ້ອງເພິ່ນຊື່ໆເນາະ ບໍ່ໄດ້ອັນເກີ່ນນ້ອງເພິ່ນໄວ້ຈັກດີ້ໂຕນີ້ເນາະ. ນ້ອງເພິ່ນກໍຕົກໃຈເບິດກີ້ນີ້ເນາະ. ໂດຍ ຄິດວ່າແມ່ນສັດອີ່ຫຼີບໍ່ກີ້ນີ້? ໂດຍ ຄິດວ່າໜູອີ່ຫຼີ. ພີ່ນ້ອງເອີຍເນາະ ເອົາ ລົງມາພີ້ກ່ອນລູກຫຼ້າ ມາ ມາຢືນຢູ່ພີ້ກ່ອນ ໄປ. ພີ່ນ້ອງເອີຍເນາະ ກະເຮັດຫຍອກນ້ອງເພິ່ນໜ້ອຍໜຶ່ງ. ພໍດີມື້ນີ້ທາງບ່າວຈັນມີທາງ FC ອ້າຍໃຈດີເພິ່ນເນາະ ເພິ່ນຢູ່ຝັ່ງໄທ ເພິ່ນວ່າເຫັນບ່າວຈັນເອົາໃຫ້ຄົນລະໂຕ ພີ່ນ້ອງເອີຍເນາະ. ມື້ເຊົ້ານີ້ບ່າວຈັນເອົາງົບບ່າວຈັນແຈກໃຫ້ນ້ອງເພິ່ນເອງໂຕນັ້ນ ພີ່ນ້ອງເອີຍເນາະ. ມື້ນີ້ທາງອ້າຍເພິ່ນເຫັນແລ້ວກະເພິ່ນວ່າ ໂອ້ ເພິ່ນກໍເລີຍສົ່ງເງິນມາຊື້ນຳບ່າວຈັນ ແລ້ວກະມອບໃຫ້ທາງອີ່ຫຼ້າອີກເດີ. ໂດຍ ເນາະ ເຈົ້າຊິເອົາເມືອໃຫ້ພໍ່ເຈົ້າໃສ່ກໍໄດ້ເດີ. ໂດຍ ເນາະ ຊິເປັນແຂນຍາວບາດນີ້ພີ່ນ້ອງເອີຍ ບ່າວຈັນເອົາໃຫ້ເດີ ເບິ່ງກ່ອນ. ເອົາ ລອງເບິ່ງຢູ່ລູກຫຼ້າ ເອົາ ເນາະ ປຶບ ນີ້ເນາະ ໄຊ M ພີ່ນ້ອງເອີຍເດີເນາະ. ໂດຍ ໂຕນີ້ບ່າວຈັນເອົາໃຫ້ເພິ່ນໃຫຍ່ແດ່ໜ້ອຍໜຶ່ງ ເພື່ອນ້ອງເພິ່ນຢາກໃຫ້ພໍ່ລາວກໍໄດ້ເນາະ ເປັນເສື້ອແຂນຍາວ ເຈົ້າໃສ່ເອງກໍໄດ້ເດີ ໄຊ M ເດີ ໂຕນັ້ນເດີ. ໂດຍ ໂຕນີ້ຈະເອົາໃຫຍ່ໜ້ອຍໜຶ່ງ ເພື່ອອັນນ້ອງເພິ່ນຢາກໃຫ້ພໍ່ເນາະ. ໂດຍ ເອົາລູກຫຼ້າ ເອົາເນາະ ນີ້ພີ່ນ້ອງເອີຍ ໄດ້ເສື້ອຄົນລະໂຕເດີ. ໂດຍ ໂອ້ຍເນາະ ຫົວໃຈເກືອບວາຍເມື່ອກີ້ນີ້ ນ້ອງເພິ່ນກໍໄດ້ ເຫັນວ່າບຸນແລ່ນມາ ຂ້ອຍລະວ່າລາວເຊື່ອຂ້ອຍອີ່ຫຼີກີ້ນີ້ເນາະ. ໂດຍ ຍຸງກໍຫຼາຍບາດນີ້ພີ່ນ້ອງເອີຍເນາະ. ເອົານີ້ຖົງຢາງເພິ່ນເດີ ໂຕນີ້ເດີ. ໂດຍ ຄັບເນາະ ເນາະ ໄດ້ເສື້ອງາມໃສ່ອີກ ແລ້ວກໍໄດ້ອີກສອງໂຕອີກພີ່ນ້ອງເອີຍ ມື້ນີ້ເນາະ. ໂດຍ ເອົາພັບກ່ອນ ພັບກ່ອນ ພັບເປັນບໍ່? ມາ ລະບ່າວພັບໃຫ້ມາເນາະ. ໃສ່ແຂນຍາວ ເພິ່ນໄດ້ແຂນສັ້ນແລ້ວ ເອົາແຂນຍາວໃຫ້ບາດນີ້ ແຂນຍາວນີ້ 250 ບາດເນາະ ແຂນສັ້ນ 230 ຕ່າງກັນ 30 ບາດ ພີ່ນ້ອງເອີຍ ຕ່າງກັນ 20 ບາດເນາະ. ພໍດີແລ້ວບາດນີ້ເນາະ ເຈົ້າຊິນຸ່ງເອງບໍ່ລູກຫຼ້າ ຫຼືວ່າໃຫ້ພໍ່? ໃຫ້ພໍ່ກໍໄດ້ ໃຫ້ພໍ່ກໍໄດ້. ໂດຍ ພໍ່ຍັງບໍ່ໃຫ້ພໍ່ ພໍ່ຍັງບໍ່ມີເນາະ. ໂດຍ ເຈົ້າມີເດ້ສອງໂຕ ແລ້ວກໍໂຕນີ້ເອົາໃຫ້ເຈົ້າຊະ ເຈົ້າມັກໄປເຮັດວຽກເດີ. ໂດຍ ເນາະ ໂຕຂອງເຈົ້າ ຢູ່ເຮືອນ. ມັກໄປເຮັດວຽກແລ້ວໃສ່ເສື້ອແຂນຍາວ ເອົາ ມັນຈັ່ງອັນບໍ່ດຳເດີ. ໂດຍ ເຮືອນ ເອົາແມ່ນຢູ່ເຮືອນ. ບໍ່ກ້າເອົາໃສ່ໄປເຮັດວຽກບໍ່? ໂດຍ ເສື້ອໃໝ່ບໍ່ກ້າດອກ ເນາະ. ໂດຍ ໃສ່ໄປເຮັດວຽກກໍໄດ້ ເສື້ອລະບ່າວໄປເຮັດວຽກກໍຄັກເດ້ ເນາະ. ບໍ່ດອກ ບ່າວເຜິ້ງໄປເຮັດວຽກແລ້ວລາວເອົາໂຕນີ້ແຫຼະ ລົງໄຮ່ລົງນາເນາະ. ໃສ່ເຢັນສະບາຍລາວວ່າ ພີ່ນ້ອງເອີຍເນາະ ເປັນຜ້າອັນ ຜ້າແຄຕຕອນເນາະ ເພິ່ນເອີ້ນເນາະ ຜ້າອັນນັ້ນ ຜ້າ ໃສ່ເສື້ອເກົ່າກໍໄດ້ ໄປເຮັດວຽກ. ໂປລີປະສົມແຄຕຕອນແດ່ເນາະ ເປັນບາງໆ ເຢັນໆ ພີ່ນ້ອງເອີຍ. ນີ້ຍືດໄດ້ເດີພີ່ນ້ອງເດີ. ບໍ່ໄດ້ວ່າໂປຣໂມດຂາຍເສື້ອດອກພີ່ນ້ອງເອີຍ ກະເນາະ ອັນໜ້ອຍໜຶ່ງ. ເອົາອີ່ຫຼ້າເນາະ ກະເຮັດໃຫ້ນ້ອງເພິ່ນຕົກມົກຕົກໃຈເບິດເມື່ອກີ້ນີ້ພີ່ນ້ອງເອີຍ ຄິດວ່າສັດສາວາສິ່ງອີ່ຫຼີແລ້ວວ່າເນາະ. ສຽງດັງແກກໆ ເຂົ້າພີ່ນ້ອງເອີຍເນາະ ທາງບ່າວບຸນກໍໄດ້. ມີແຕ່ຢາກໃຫ້ເຈົ້າທັງສອງຄົນຄືເກົ່າເດີລູກຫຼ້າເດີເນາະ. ໂອ້ ຂອບມົກຂອບໃຈທັງລະບ່າວ ຫຼືວ່າ FC ເນາະ. ໂດ FC ພໍ່ລຸງວ່າຊັ້ນຊະເນາະ ທາງພໍ່ລຸງ FC ຈາກຝັ່ງໄທພຸ້ນແຫຼະເນາະ ເພິ່ນສະໜັບສະໜູນບ່າວຈັນ ແລ້ວກໍຢາກໃຫ້ຊຸມເຈົ້າໄດ້ໃສ່ເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ຝາກຂອບອົກຂອບໃຈເພິ່ນທີລະຄົນເດີ. ມາ ອັນນັ້ນບໍ່ ຖືໄປຖ້ານະ. ເອົາເລີຍ. ຂອບໃຈເດີ ທາງລຸງໃຈດີ ທາງ FC ທາງຜູ້ໃຫຍ່ໃຈດີ ທາງເອື້ອຍໃຈດີ ທາງບ່າວຈັນ ທາງບ່າວເພິ່ງ ທາງບ່າວຊຽງແດ່ເດີ ທາງບ່າວບຸນບາງປາ ໃຫ້ໂຊກດີມີແຮງ ໂດຍ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ. ຂອບໃຈເດີ ທາງບ່າວຈັນ ທາງບ່າວຊຽງ ທາງບ່າວເພິ່ງແດ່ເດີ ໃຈເດີ ທາງລຸງໃຈດີ ໂດຍ ເນາະ ຊິແມ່ນລາວຈື່ບ່າວຊຽງນີ້ຂຶ້ນໃຈແດ່ພີ່ນ້ອງເອີຍເນາະ. ທຸກຄລິບຂອງບ່າວຈັນນີ້ມີບ່າວຊຽງຄູ່ເທື່ອເລີຍເນາະ. ຊິແມ່ນລາວຈື່ຊື່ບ່າວຊຽງໄດ້ພີ່ນ້ອງເອີຍເນາະ. ໂດຍ ເອົາ ນ້ອງຫຼ້າບາດນີ້. ຂອບໃຈເດີ ທາງຜູ້ໃຫຍ່ໃຈດີ ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໄປທາງໃດໃຫ້ໂຊກດີເດີ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານເດີ ສາທຸ. ໂອ້ຍເນາະ ພີ່ນ້ອງເນາະ ເອົາ ຂອບອົກຂອບໃຈຫຼາຍໆເນາະ. ໂດຍ ເອົາ ໂຕນ້ອຍນະໃຫ້ເຈົ້າເດີ ໂດຍ ໂຕໃຫຍ່ນະໃຫ້ພໍ່ເຈົ້າເດີ ລູກຫຼານເດີ. ໂດຍ ຜູ້ນີ້ກໍເນາະ ໂອ້ ພີ່ນ້ອງ ບັດເມື່ອໃສ່ແລ້ວກໍມັນບໍ່ໄດ້ໃຫຍ່ເນາະ. ໂດຍ. ແຕ່ບໍ່ຕົກພີ້ຢູ່ ແຕ່ວ່າເບິ່ງແລ້ວ ເບິ່ງໝຸນໆຢູ່ລູກຫຼານ ປິ່ນຫຼັງມາເບິ່ງຢູ່ໜ້ອຍໜຶ່ງ. ນີ້ ນີ້ເນາະ ແບບວ່າໃສ່ເສື້ອແລ້ວກໍບໍ່ຕ້ອງໃສ່ສົ້ງກໍໄດ້. ອຸ້ຍ ບໍ່ໄດ້ເດ້ແນວນັ້ນເນາະ ລູກຫຼານເນາະ. ໂດຍ. ແບບວ່າຄັກຢູ່ເນາະ. ໂດຍ. ງາມບໍ່? ງາມ. ມັກຢູ່ບໍ່? ມັກຢູ່. ຖ້າມັກຢູ່ແຫຼະຜູ້ເນາະ ບອກ FC ເພິ່ນຜູ້ເດີ. ໂດຍ. ເນາະ ມາຊື້ຊ່ອຍອັນລະບ່າວຈັນແດ່ເດີ. ໂດຍ. ພີ່ນ້ອງເອີຍເນາະ ເອົ້າ ໂດຍ ກະເບິດເວລາ ມື້ນີ້ກໍໄດ້ຄ່ຳ ສະຫຼຸບແລ້ວກະທາງລົດຈຸດຈີໃຫຍ່ກໍບໍ່ມາຊ້ຳມື້ນີ້ ພີ່ນ້ອງເອີຍເນາະ. ໂດຍ. ອ້າຍ ຈັ່ງໃດບາດນີ້ລູກ ຊິໄດ້ຫຼຸດຢູ່ບໍ່ມື້ອື່ນນີ້ເນາະ? ໂດຍ. ເພາະວ່າຊ່ວງນີ້ມັນເປັນຊ່ວງທີ່ວ່າເພິ່ນເຮັດຮຽບຮ້ອຍເບິດແລ້ວເນາະ. ໂດຍ. ເປັນໄຮ່ເປັນສວນເພິ່ນໄຖຮຽບຮ້ອຍແລ້ວ ເພິ່ນວ່າງຊ່ວງນີ້ ບໍ່ຄ່ອຍມີຄົນຈ້າງແລ້ວ ເພິ່ນຈະກັບບ້ານກ່ອນ. ສ່ວນຫຼາຍນີ້ເພິ່ນຊິມາແຕ່ໄຊຍະພຸ້ນແຫຼະ ພີ່ນ້ອງເອີຍເນາະ. ໂດຍ. ທາງຜູ້ທາງພາກວຽງຜູ້ ຄົນສ່ວນຫຼາຍນະ. ແຕ່ທີ່ນີ້ຫາຍາກລົດກໍໄດ້ ມີແຕ່ມື້ອື່ນໃຫ້ພໍ່ເຈົ້າໄປບອກເພິ່ນຕື່ມອີກເດີ. ໂດຍ. ເນາະ ຄັນເພິ່ນຊິມາກໍພາເຈົ້າຕົວເພິ່ນມາປະມານ 8 ໂມງ 9 ໂມງນີ້ແຫຼະ ພວກອ້າຍຊິມານີ້ເດີ. ໂດຍ. ເນາະ ຄັນເພິ່ນມາແລ້ວກໍພາກັນນັດກັນເລີຍມື້ອື່ນ ໄຖທີ່ໄຖດອນແລ້ວ ແລ້ວກໍລະວ່າຊິກັບບ້ານກ່ອນເນາະ. ໂດຍ. ຄັນບໍ່ໄດ້ໄຖມື້ອື່ນແມ່ນມື້ຮອບໜ້າ ພີ່ນ້ອງ ປະມານວັນທີ 20 ຫຼືວ່າ 21 ພຸ້ນແຫຼະ ເຮົາຊິໄດ້ຂຶ້ນມາເນາະ. ໂດຍ. ເພາະວ່າມື້ນີ້ວັນທີຫຍັງກໍ ມື້ນີ້ 17 18 19 20 21 21 22 ພຸ້ນແຫຼະ ຊິໄດ້ຂຶ້ນມາອີກເນາະ ເພາະວ່າພາບ່າວບຸນສາລະວັນເພິ່ນເມືອດຳນາກ່ອນ ພີ່ນ້ອງເນາະ ນາຍັງຫຼາຍ ແລ້ວກໍພາບ່າວເຄີຍຫຼ້າເພິ່ນພຸ້ນແຫຼະ ເມືອດຳນາຄືກັນເນາະ ໜີລູກໜີເມຍມາ ພີ່ນ້ອງເອີຍ ລາວກໍໄດ້ເນາະ ລູກເມຍໄຫ້ອຶກກະທຶກຢູ່ ຍ້ອນຢາກມາຊ່ວຍພໍ່ແມ່ພີ່ນ້ອງທັງພີ້ ປະຖິ້ມຮອດວຽກງານຕົວເອງ. ໂດຍ. ເນາະ. ໂດຍ. ບ່າວເຄີຍຫຼ້ານີ້ເນາະ. ໂດຍ. ຈົບ ເຮັດຂ້ອຍປີ້ນທ້ອງ ມື້ວານກໍຫົວສັກຈົງຂີ້ດິນພຸ້ນເນາະ. ໂດຍ. ຕາຍຄັກວ່າພີ່ນ້ອງເອີຍ ໄປຊັ້ນລູກຫຼ້າ ເມືອກ່ອນເນາະ ບາດນີ້ເນາະ. ໂດຍ. ດີໃຈເນາະ. ໂດຍ. ຂອບໃຈ ເດີ ຖ້າ FC ຊື້ຊ່ອຍນີ້ເດີ ເສື້ອບ່າວຈັນນີ້ເດີ ຂອບໃຈເດີ ມັນງາມອີ່ຫຼີເດີ ເສື້ອບ່າວຈັນ ຊື້ຊ່ອຍນີ້ເດີ ຖ້າ FC ທາງຜູ້ໃຫຍ່ໃຈດີ ຂອບໃຈອີ່ຫຼີເດີ. ງາມອີ່ຫຼີບໍ່? ໂດຍ. ບໍ່ໄດ້ຕັ້ງເວົ້າເອົາບໍ່? ບໍ່ ມັນງາມອີ່ຫຼີ. ງາມອີ່ຫຼີເນາະ. ໂດຍ. ເອົາ ຄຳວ່າບໍ່ງາມກໍວ່າງາມເນາະ ບໍ່ງາມກໍວ່າບໍ່ງາມເດີ. ໂດຍ. ໄປຊະພີ່ນ້ອງເອີຍເນາະ ເອົາ ໄປ ວ່າເຄີຍຫຼ້າກະ ເອົາໄມ້ຂຶ້ນກ່ອນລູກຫຼ້າ ໄປເນາະ. ໂອເຄເນາະ ຜູ້ທາງບ່າວບຸນເພິ່ນຖ້າຢູ່ເດີ. ໂດຍ. ຈັກໜ້ອຍເດີ ຄຸຍກັບເພິ່ນ ໄປ ພີ່ນ້ອງເອີຍ ໂອ້ ເນາະ ອັນນີ້ຕາຍໄປແລ້ວນີ້ ຈູດກໍໄດ້ ໄດ້ສັກໜ້ອຍນີ້ພີ່ນ້ອງເອີຍເນາະ ເພິ່ນເອົາອັນນັ້ນຈູດ ເອົາໄຟຈູດກໍໄດ້ ແຕ່ວ່າອັນຊິໃຫ້ເພິ່ນອັນໄຖເລີຍມື້ອື່ນເນາະ ບໍ່ຕ້ອງຈູດກໍຢ່າ ພີ່ນ້ອງເອີຍ. ເອົາ ໃຜກໍຫຼາຍຄູ່ຫຼາຍຄົນກໍຢາກເຫັນພາບທີ່ມັນແປງມັນແປນແດ່ພີ່ນ້ອງເອີຍເນາະ ແຕ່ວ່າກໍໃນກາລະເວລາຍັງບໍ່ທັນໄດ້ເນາະ ຈັກຊິເຮັດຈັ່ງໃດ ພວກເຮົາກໍຫາເບິດມື້ ສອງມື້ແລ້ວພີ່ນ້ອງ ຍັງບໍ່ມີເນາະ. ລົດກໍຫາຍາກອີ່ຫຼີຍາມນີ້. ອ່ະ ຈັ່ງໃດກໍຂໍໃຫ້ມື້ອື່ນເນາະ ຂໍໃຫ້ເປັນມື້ເປັນວັນທີ່ມີໂຊກແລ້ວກັນມື້ອື່ນພີ່ນ້ອງເອີຍເນາະ. ເພາະວ່າຈັກຊິເທົ່າໃດແລ້ວວ່າຊັ້ນຊະ ເມື່ອເຮົາຫາຄົນມາໄດ້ແລ້ວກໍໃຫ້ເພິ່ນປະເມີນກ່ອນ. ແຕ່ເບິ່ງດ້ວຍຕາເປົ່ານີ້ ບ່າວຈັນວ່າບໍ່ຫຼາຍນະພີ່ນ້ອງເອີຍເນາະ ປະມານ ບ່າວຈັນຕັ້ງເປົ້າໄວ້ເດີພີ່ນ້ອງເດີ ປະມານ 2 ລ້ານກວ່າເນາະ ປະມານ 2.5 ລ້ານ ຫຼືວ່າບໍ່ເກີນ 3 ລ້ານເນາະ. ຖ້າວ່າເກີນຫັ້ນແຫຼະ ມັນເປັນອັນທີ່ວ່າແພງບາດນີ້ພີ່ນ້ອງເອີຍ. ຄັນວ່າຢູ່ລາວໆນີ້ເນີ່ຍ ຖືວ່າໂອເຄເນາະ ປະມານ 3 ລ້ານ ຫຼືວ່າ 2.5 ລ້ານນີ້ນະພີ່ນ້ອງເອີຍເນາະ. ເອົາ ຂໍໂທດຂໍອະໄພພີ່ນ້ອງເອີຍ ຍຸງບິນເຂົ້າປາກເມື່ອກີ້ນີ້. ເອົ້າ ເອົ້າ ຍຸງຂົບບາດນີ້ ເອົ້າ. ມົດແດງນ້ອຍ ມົດແດງ ແດງ ກິນຄໍ. ໄປຊະພີ່ນ້ອງເອີຍເນາະ ເຫັນນ້ອງເພິ່ນຍ້ອງເມື່ອກີ້ນີ້ກໍຖືວ່າມີກຳລັງໃຈຂຶ້ນບາດນີ້ພີ່ນ້ອງເອີຍ. ງາມອີ່ຫຼີລາວວ່າເນາະ. ກະເອົາ ຂອບມຸກຂອບໃຈເບິດສູ່ຄູ່ສູ່ຄົນນຳພີ່ນ້ອງເອີຍ ຕິຊົມເຂົ້າມາໄດ້ເດີເນາະ. ຖ້າບໍ່ມັກສີ ຖ້າບໍ່ມັກແບບ ຖ້າບໍ່ມັກກະຄອມເມັນໄດ້ເນາະ. ມັນບໍ່ງາມໝ່ອງນັ້ນໝ່ອງນີ້ ຄວນປ່ຽນໝ່ອງນັ້ນໝ່ອງນີ້ກະແນະນຳໄດ້ເນາະພີ່ນ້ອງເນາະ. ກະບໍ່ໄດ້ຖືວ່າເປັນອາຊີບ ອັນນີ້ກະເປັນການເປັນແບຣນຂອງເຮົາເນາະ. ເປັນແບບເສື້ອເຮົາວ່າຊັ້ນຊະເນາະ. ໃສ່ພໍໄດ້ມີຄົນຮູ້ຈັກວ່າຊັ້ນຊະພີ່ນ້ອງເອີຍເນາະ. ກະຖ້າຊື່ນຊອບຂ້າງໃຄ່ ບ່າວຈັນກະຊື້ມາໃສ່ເນາະພີ່ນ້ອງເນາະ. ກະເສື້ອ ອາດຊື້ແລ້ວ ອາດໃສ່ແລ້ວຈະເຮັດໃຫ້ກາຍເຮົາອຸ່ນເດ້ພີ່ນ້ອງເອີຍເນາະ ຮ້ອນນະ. ວ່າຊິປ່ອຍຄຳຄົມໜ້ອຍໜຶ່ງ ບັດຄາວ່າເນາະ ກວ່າຈະຄົມງົມຕັ້ງນານ. ເສື້ອໃສ່ແລ້ວອາດຈະອຸ່ນກາຍ ແຕ່ຖ້າຊື້ຊ່ວຍຄົນຂາຍ ຄຸນອາດຈະໄດ້ໃຈຄົນຂາຍເດີ. ເອົາ ໂອເຄພີ່ນ້ອງ ຂອບຄຸນຂອບໃຈຫຼາຍໆເນາະ. ມື້ນີ້ໄປແລ້ວ ສະບາຍດີເບິດສູ່ຄູ່ສູ່ຄົນ ຂອບໃຈຫຼາຍໆພີ່ນ້ອງເອີຍເນາະ ໄປ.